ໂອ້ ທຸກຄົນ ຕອນນີ້ ມາ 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 ພີ່ນ້ອງ ຂຶ້ນແລ້ວ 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 ໂອ້ ໂດນແລ້ວ ໂດນແລ້ວພີ່ນ້ອງ ໂດນແລ້ວບໍ່? ໂດນມື. ກ່ອນເບິ່ງຄລິບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມ ຫຼືວ່າຄອມເມັນ ທີ່ສຳຄັນກໍຄືກົດຊຸບເປີຕັງໃຫ້ແດ່ເດີທຸກຄົນ. ເຮລໂລ ສະບາຍດີທຸກຄົນ ມາຕໍ່ກັນ ຄລິບທີສອງຂອງມື້ນີ້. ຫຼັງຈາກກິນເຂົ້າກິນນ້ຳແລ້ວ ບໍ່ໄດ້ໄປຫາປາເລີຍທຸກຄົນ ຊິພາກັນມາຂຸດໜູ ຫາກະປູ ຫາກົບ ຢູ່ໃກ້ກັບເຮືອນບ່າວຫຳນ້ອຍ ເພິ່ນວ່າເຫັນມີຫຼາຍແນວເນາະ ຊິພາຫາເພິ່ນວ່າ. ດຽວມື້ນີ້ຊິພາເອົາໜູມາພີ່ນ້ອງ. ໂອ້ ສຸດຍອດເລີຍເນາະ. ໄປຖ່າຍພໍດີເຫັນຄວາຍໜູ ຄວາຍໜູ ຊິພາໄປຫາກະປູ ບັດນີ້ເຫັນໜູກໍຊິພາມາເອົາໜູກ່ອນບັດນີ້. ເອົາໜູແລ້ວເຮົາຈຶ່ງໂຄກໄປພຸ້ນເນາະ. ເອົາໜູແລ້ວເຮົາກໍເອົາກະປູ ເອົາກົບ ເອົາເບິດເນາະ ພໍ້ຫຍັງເອົາເບິດມື້ນີ້. ເປັດໄກ່ກໍຍັງ. ດຽວຊິພາໄປເອົາໜູກ່ອນ ຫາຍນ້ຳເອົາພີ່ນ້ອງ ມາເບິ່ງເນາະວ່າຊິໄດ້ຫຼືບໍ່ໄດ້ ພາລຸ້ນນຳກັນ. ນີ້ ແລະຄັນຄູໃກ້ໆນີ້. ນີ້ບໍ່? ໃກ້ໆນີ້ບໍ່? ເອີ ມັນຢູ່ຂ້າງໜອງ ເຮົາກໍຫາຍເອົາເລີຍ ສະບາຍ. ໂອ້ ສະບາຍຊັ້ນ. ໜອງກໍໃກ້ໆ. ອັນນີ້ບ່າວໂຕກໍແບກຈົກ ແບກຈົກແບກສຽມກະຄຸມາທຸກຄົນ ເພາະວ່າເຮົາຊິຫາຍນ້ຳເອົາ ຂຸດຮູມັນສ່ຳໜຶ່ງແລ້ວເຮົາກໍ ໂອ້ ຂີ່ໄປເຊີງເຮືອ. ຂີ່ເຮືອຖ່າຍຄລິບ ຖ່າຍໄປເນາະ. ໂອ້ ເຈົ້າບໍ່ ລຳໃຫຍ່ເລີຍ ຜ່ານພາຍ. ນ້ຳໃສດີສະອາດເລີຍ. ເອີ ຄັກເດ້ທຸກຄົນ ບັນຍາກາດແຖວບ້ານເພິ່ນ. ພໍ້ຫຍັງເອົາເບິດເນາະທຸກຄົນມື້ນີ້ ບໍ່ວ່າຈະເປັນກະປູ ກົບ ເຮົາຊິໄປຂຸດເອົາເດ້ ຢ້ຳວ່າຂຸດ ເພາະວ່າຢາວິເສດເຮົາບໍ່ໄດ້ເດ້ ເຮົາຊິໄປເອົາປາ ມີແຕ່ວ່າມື້ໜ້າ ຖ້າໃຫ້ອ້າຍເພິ່ນ ໂຕເພິ່ນປູກຢາວິເສດຫັ້ນມາກ່ອນ ຈຶ່ງຂໍປັນເພິ່ນໃໝ່. ກໍຫາຍແລ້ວເທື່ອໜຶ່ງ ແຕ່ວ່າມັນບໍ່ໄດ້ ໃຊ່ ຫ້ອຍກໍຫາຍ. ເບິ່ງເດ້ ນີ້ແລ້ວບໍ່? ມີແກ້ວມັນ ແຕ່ວ່າມັນມາຢູ່ອີກ ຫ້ອຍກ່ອນຫາຍ ເຂົາໄປເຫັນກະໂພນ. ໂອ້ຍ ໃນໂພນ ໂອ້ ດຽວຫ້ອຍອັນໃໝ່ໆ ທ່ຽວໄປທ່ຽວມາ. ປາກຫູມັນຄັກ ຂີ້ເຕັມຢູ່. ປາຂີ້ບໍ່ນີ້? ປາຫ້ອງນ້ຳບ່າວຫຳນ້ອຍທຸກຄົນ ບໍ່ຢອກ. ເອີ ຊິເອົາແປ້ວໄດ້ຊັ້ນ ບໍ່ວ່າມັນເຊື່ອມກັນໄປຮອດພຸ້ນ ບໍ່ວ່າເຊື່ອມໄປຮອດພຸ້ນ ຫຼືວ່າມັນຢູ່ໂພງດຽວນີ້? ເລາະຫາຮູແປ້ວ ມັນມີຫຼາຍແປ້ວນີ້ ມັນວ່າມັນມາກັດກິນ ມັນຂີ້ເຕັມຢູ່. ນີ້ແມ່ນຂີ້ ຖືວ່າມີໜູແນວນີ້. ອັນນີ້ແມ່ນໜູນາເນາະທຸກຄົນ. ເຮົາສັງເກດເບິ່ງຫ້ອຍມັນກັດຫ້ອຍ. ມາກັບຊຽນບ່າວຫຳນ້ອຍ. ເຂົາມາເອົາແລ້ວເທື່ອໜຶ່ງ ມັນອັນນີ້ຜູ້ດຽວເອົາບໍ່ໄດ້. ເພາະວ່າຂ້ອຍຊິຂ້າມ ຕັກນ້ຳຂ້າມໄປຂ້າມມາມັນຍາກເດ້ ເຂົາຈະຂີ້ຂ້າມຊ້ຳ. ດຽວກູຊິຕັກໃຫ້. ມີແຕ່ວ່າໝ່ອງໃດ ມີແຕ່ອັດຮູໄວ້ກ່ອນ ອັດໝ່ອງໃດ. ກ່ອນອື່ນເຮົາກໍຫາຮູແປ້ວມັນກ່ອນເນາະ. ອັນນີ້ແມ່ນປືນ. ຢ້ານວ່າມັນຈະໂລຢູ່ປາກຮູ ເຮົາບໍ່ຈັບ ເອີ ບໍ່ຫານຈັບເອົາເດ້. ເອີ ຍິງເອົາໂລດເນາະ. ເອີ ໂອ້ ຄັກເວີຍ. ຈັບມັນກັດນີ້. ໃຄຢູ່ມັນໃກ້ໆນ້ອງ. ຮູແປ້ວມັນເຈາະກະປູເດ້. ໂອ້ ບໍ່ວ່າລົງມາແຕ່ພີ້. ແມ່ນ ກໍເຄີຍຫາຍແລ້ວເທື່ອໜຶ່ງ. ມັນລົງມາພີ້. ເອີ ມັນຮອດພີ້. ໂອ້ ເປັນຮັງບໍ່ຈັກຢູ່ ມັນມີຫຼາຍໂຕ ແຕ່ມັນຍັງ ເຂົາກໍພໍເລື້ອຍໆຢູ່ ແຕ່ວ່າມັນບໍ່ ເອົາມັນບໍ່ໄດ້. ເອີ ມີແຕ່ວ່າອັດໝ່ອງໃດໝ່ອງໜຶ່ງ ເຮົາສະແດງວ່າເຮົາຕ້ອງຫາຢູ່ເທິງຊີ້ແມ່ນບໍ່? ຫາຢູ່ເທິງເອົາມາລຸ່ມ. ໂອ້ ຊັ້ນເນາະ ແມ່ນວິທີເດີທຸກຄົນ. ດຽວບັດຕອນຫາຍເຮົາຈຶ່ງຊິພາກັນຫາຍນ້ຳຊ່ອຍກັນ. ຂ້ອຍຊິປະໃຫ້ມັນອອກຢູ່ນີ້ໜູ. ຊິຫາຍ. ບໍ່ວ່າເປັນໂພງເປັນຫຍັງເອົາຊັ້ນເດີ. ເອີ ມັນຂຶ້ນໃສ່ໂພນ. ໂອ້ ຂຶ້ນໃສ່ໂພນ ໜັກ. ໂອ້ຍ ສະທ້ອນແສງ. ຕົ້ມເປີໃສ່. ໂອ້ຍ ເພາະມັນຢູ່ເປັນຮັງນະ ມັນຫຼາຍໂຕ ຫ້ອຍນ້ອຍໆກໍມີ. ບໍ່ຮູ້. ນີ້ ອັນນີ້ເຂົາຂຸດອີ່ຫຍັງ? ຮະ? ມັນທຽນຫັ້ນແຫຼະ. ມັນທຽນບໍ່ນີ້? ເອີ ແບບເຈົ້າຈະຂຸດ. ແຕ່ວ່າມັນຍາມນີ້ມັນຊິອັນນັ້ນ ເຄືອມັນຕາຍເບິດ ເຮົາຊິສັງເກດຍາກ. ເຂົາຜູ້ຂຸດບໍ່ເປັນເຂົາກໍບໍ່ຈັກ ແບບວ່າເຄືອມັນຕາຍມັນອອກເບິດແຫຼະ. ຄືຍາມນັ້ນຍັງວ່າຫາແນວເບິ່ງໃບຂຽວໆ ຊ່ວງວິດຝົນເນາະ. ເອີ ອັນນີ້ເຄືອມັນອອກເບິດ ຄືຂ້ອຍບໍ່ເຄີຍຂຸດນີ້ກໍຂຸດບໍ່ເປັນແຫຼະ. ເຫັນດິ ເຂົາໃຊ້ເຄືອມັນແນວມັນຈະ ໂອ້ ຄັນແນວມັນເຄີຍເນາະ. ເອີ ເຮົາບໍ່ຈັກ ເຮົາບໍ່ຈັກນີ້ດຽວແຫຼະ. ມັນທຽນທຸກຄົນເຄີຍກິນ. ເອີ ມັນແກະໄປກໍໄດ້ ວ່າມັນຊິດິນອອກ. ມັນອອກໄປ ອໍ ຊັ້ນ ໃຫ້ເຮົາອັດຮູແປວມັນກ່ອນ. ອັດຮູອັນໄວ້ກ່ອນທຸກຄົນ ບາດນີ້ ດຽວມາຖ້າເບິ່ງຕອນເຮົາຊິຂົນນ້ຳໃສ່ ຖອກອາ ຖອກອາ ຍັງຂີ້ໄດ້ກໍມີແຫຼະ 10-20 ຄູ່ທຸກຄົນ ບໍ່ຢູ່ແຫຼະ ເພາະວ່າມັນເສື່ອມພີ້ ມາຫຼັງຄຳນ້ອຍນີ້ກໍມີ ໄປຫັ້ນກໍມີ ແລ້ວກໍມາຫຼັງບໍ່ໂຕນີ້ ອ້ອມໄປຈັ່ງຊີ້ ແມ່ນເບິດເລີຍ. ເຮົາຊິໄປອັດຮູມັນໄວ້ ອັດຮູມັນໄວ້ ເອົານ້ຳຖອກໃສ່. ຕອນນີ້ເຮົາກໍພາກັນຂຸດລົງໄດ້ເຕີບທຸກຄົນ ແລ້ວກໍພາກັນອັດແປວ ອັດຮູມັນໄວ້ ແຕ່ລະຮູ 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 ລໍອັດພີ້. ເອີຍ ເອົາ ເຮັດບໍ່ ມັນຈະໄດ້ປະນີ້ ມາ ລ້າງຫົວເນາະ. ໂອ້ ເຮືອນມຶງບໍ່ລະຊິວ່າ ນີ້ຫຼອດເອົາ ຄ່ອຍຫຼອດເອົາ. ຊິເອົາຂ້າມຈະໄດ້ປະນີ້ ນີ້ແຫຼະ ຂ້າມນ້ຳມາຈັບ. ເອີ ຈັ່ງຊິເອົາ ກ້ອງຢູ່ ເອົາ ດຶງໄປ. ໂອ້ ຊ້ຳຊິໄດ້ເນາະ. ຕັ້ງກ້ອງໄວ້ບໍ່? ຊ້ຳຊິໄດ້ເວີຍ. ບໍ່ ຖອຍເຂົາເຈົ້າເບິ່ງຊື່ໆ ສ່ຳໜຶ່ງ. ນີ້ເຫັນ ເອົາໄດ້ຄຸໃຫຍ່ມາ ນີ້ອອກແລ້ວບໍ່ຈັກ. ມັນອ່ອນຮູພີ້ ຮູມັນຢູ່. ຮະ? ອ້າວ ມັນຊິລົງຮູມັນບໍ່ມັນ? ຈົກເອົາ ບໍ່ຫັ້ນກໍຫາ ມັນກໍອົນແນວນີ້ແຫຼະ. ແມ່ນເນາະ. ກູກໍວ່າຢູ່ ເປັນຫຍັງບໍ່ ແຖມມັນຕັນຮູມັນໄວ້ ນ້ຳບໍ່ຮອດ. ໂອ້ ກໍໄປຈົກອອກ ກໍມັນອົນ ພໍດີສັດປູດອອກ. ບໍ່ ຖ້າມັນແບບລົງເລີຍ ລົງເລີຍ ລົງເລີຍ ບາດດຽວມັນກໍຊິເຕັມໄວ. ອັນນີ້ມັນອັ່ງໄວ້ທຸກຄົນ ນ້ຳ ແລ້ວພູມັນຢາກຊິນຕັນແດ່. ດຽວຕັກນ້ຳກ່ອນທຸກຄົນນະ ຈຶ່ງຄ່ອຍຕັ້ງກ້ອງໃຫ້ທຸກຄົນເບິ່ງໃໝ່. ໂອ້ ທຸກຄົນ ຕອນນີ້ ມາ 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 ພີ່ນ້ອງ ຂຶ້ນແລ້ວ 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 ຂຶ້ນແລ້ວ. ໂອ້ ໂດນແລ້ວ ໂດນແລ້ວພີ່ນ້ອງ. ໂດນແລ້ວບໍ່? ໂດນມື. ໂອ້ ທຸກຄົນ ຕອນນີ້ ມາ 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 ພີ່ນ້ອງ ຂຶ້ນແລ້ວ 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 ຂຶ້ນແລ້ວ. ໂອ້ ໂດນແລ້ວ ໂດນແລ້ວພີ່ນ້ອງ. ໂດນແລ້ວບໍ່? ໂດນມື. ໂອ້ຍ ລາວບັກຈັບກໍສູງ ບໍ່ໂຕຢູ່ເບື້ອງນີ້ ເຫັນບໍ່? ເຫັນບໍ່ທຸກຄົນ? ໂອ້ ຖ້າພໍດີສັກ 40 ນາທີ. ຈັບໃຫ້ ຈັບໃຫ້ ໃສ່ໄວ້ ເຈັບເດ້ ຈັບແນ່ໆເດ້. ປາຍມັນຕາຍແລ້ວບໍ່? ຍັງນະ ຈັບແຮງບໍ່? ເຂົາເລິກບໍ່? ຍັງເນາະ ກຳຫາງມັນ ເອີ ໃສ່ ກຳຫາງມັນທຸກຄົນ. ໂອ້ ອັນນີ້ເລື່ອງຫົວບໍ່? ຢ່າເພີນນະ. ໂອ້ ເດັບມັນພິລຶກແທ້. ຊ່ວຍດ້ວຍ ຊ່ວຍດ້ວຍ ເກືອບບໍ່ທັນ. ມືເປີດ. ບໍ່ໄດ້ຕັ້ງກ້ອງໄວ້ທຸກຄົນ. ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ໜຶ່ງ ຕົວແມ່ ຕົວຜູ້ເວີຍ ຕົວຜູ້. ສະແດງວ່າມັນຕ້ອງຢູ່ເປັນຄອບຄົວນະນີ້. ກັດມືບໍ່ ເຮົາໝາຍເລິກເຕີບບໍ່? ບໍ່ເລິກຕິ? ເລິກເຕີບຢູ່. ໂອ້ ມັນຂູດກູພິລຶກເວີຍ. ໃຊ້ເວລາປະມານ 40 ນາທີຈຶ່ງໄດ້ມັນ. ແຕ່ມັນຍັງອີກ ເພາະວ່າ ກໍໄດ້ອີກ ມັນຕັນຮູເຂົ້າໄປ. ເອີ ສະເພາະວ່ານ້ຳບໍ່ເຕັມ ບໍ່ໂຕທ່ຽວຂຶ້ນທ່ຽວລົງຫັ້ນປະມານ 15 ເທື່ອ. ທ່ຽວກະຂູ ສອງກະຂູທຸກຄົນ ຂູໃຫຍ່ ທ່ຽວຂຶ້ນຍ່າງນີ້ ຂຶ້ນມານີ້. ໂອ້ ໂອ້ ໄດ້ແລ້ວ ໄດ້ແລ້ວ ແຕ້ມໜຶ່ງ. ປວດແຮງບໍ່? ແຂ້ວມັນແຫຼະ ແຂ້ວມັນ ນູຕິແຂ້ວບັກໃຫຍ່. ມັນຍັງຢູ່ນີ້ ມັນຍັງ ແຕ່ວ່າມັນບໍ່ເຕັມ ດຽວເຂົາໄປຈົກເຂົ້າໄປ. ເອີ ນ້ຳກໍຮົ່ວ. ກູກໍວ່າຢູ່. ຄຳນ້ອຍຖືກໄປຈັບຫາງມັນ ມັນກັດມືເພິ່ນ. ຄັນເຮົາມາຈັບມັນກໍເຂົ້າ ມັນຊິອອກເດ້ບາງຢ່າງ. ແມ່ນແຫຼະ. ຂ້ອຍແລ່ນຄຸບທັນວ່າໃນຫົວມັນຢູ່ອັນນີ້. ເອົາ ເຮັດຈັ່ງໃດນີ້ ໝໍບໍ່ ຫຼືຊິປ່ອຍຄືນ? ມັນພໍຊິຫາຍ. ລ້າງມືອັນຕິ ລ້າງມືອັນກ່ອນ. ບໍ່ ມັນຍັງ ປ່ຽນກັນກັບຄຳນ້ອຍ ຄົນນຳ. ມັນຊິອອກຈັ່ງໃດເນາະ? ກູກໍວ່າຢູ່ ມັນຄືອັນນີ້. ຫຼັງຈາກຂ້ອຍຈົກແລ້ວ ຂ້ອຍກໍຫາຍ ມັນກໍຖອດ. ມັນໂອນອີກ ເຫັນບໍ່? ທຳມະດາຫາຍມັນກໍນ້ຳຕິ່ງຢູ່ນີ້ຕົວະ. ມັນໂອນຫົວ. ເອົ້າ ຕາຍແລ້ວບັດນີ້. ຍັງຢູ່. ແຕ່ວ່າໜູຍັງຍັງເລີຍທຸກຄົນ. ເອົາ ດຽວຫາຍໃໝ່ ເພາະວ່າບ່າວໂຕກໍບໍ່ໄດ້ຖືຂາກ້ອງມາ ຊິຕັ້ງກ້ອງໃຫ້ທຸກຄົນເບິ່ງຄັກໆ. ເກັບ. ໂອ້ຍ ເມື່ອຍທຸກຄົນ ຊາມຊິໄດ້ກິນມັນ ພໍດີກິນເວລາໄປປະມານ 1 ຊົ່ວໂມງ ຫາກໍໄດ້ໂຕດຽວ. ຫາກຄວາຍມັນໃຫຍ່ຢູ່ເນາະທຸກຄົນເນາະ ແຕ່ວ່າມັນຫຼາຍຮູຫຼາຍແປ້ວ ໄປທາງໄປຫຼາຍ. ເອົາຍາກຫຼາຍ ໝ່ອງຫາຍມັນກໍຍາກຢູ່ນະ. ຈັບ ເຮົາກໍຫຼອດນ້ຳບັກຈອກບັກຈັບນີ້ ຫຼອດໄປຫຼອດມາ ເພື່ອຂົນນ້ຳເຂົ້າອອກ. ໄຄຢູ່ໄດ້ໂຕໜຶ່ງ ພຸ້ນ ໄປເອົາມັນໄປພີ້ ລາມໄປພີ້ເບິດ ໄປອັດໄວ້ເບິດ ຈະໄດ້ກໍບໍ່ເຕັມ. ແຕ່ວ່າໂຕນີ້ເພິ່ນຄືຊິແມ່ນຢູ່ຮູນີ້ ເພິ່ນຢູ່ສາຍນີ້ ສາຍໃຕ້. ໂຕນີ້ຢູ່ສາຍເໜືອ. ພວກນັ້ນສາຍເໜືອ ພວກນັ້ນສາຍເໜືອອອກບໍ່ໄດ້. ໝໍນີ້ສາຍໃຕ້ ບໍ່ລອດເນາະ ສາຍໃຕ້. ເດີ ທີມງານເຮົາ ເຮົາຊິໄປຂຸດກະປູກະປີ ສຸດທ້າຍມາຈົບກັບໜູຢູ່ນີ້. ນີ້ມືກໍບາດແຮງ. ເນາະ ມັນກັດມືບໍ່ຫຳນ້ອຍ ໄປຈັບຫາງມັນ. ບໍ່ກໍບໍ່ໄດ້ ມັນຊິໂຕລົງໜໍ່. ຖ້າບໍ່ຈັບກໍພຸ້ນ ພໍດີແຮງແລ້ວກັນເລີຍທຸກຄົນ ເຫັນບໍ່ນີ້ ໜອງນີ້ ຮູນີ້ ມັນອອກນີ້. ມັນກໍບືນໄປເຫັນໂຕມັນ ມັນກໍຈັບປຶບ. ພໍດີເອົາມັບ ແຮງບໍ່ໄດ້ແດກ. ຈັບຫາງໄດ້ ເພິ່ນກໍງຸ. ບັດນີ້ດຶງອອກມາວ່າຊິເອົາ ພໍດີມັນງັບໃສ່ມື. ຈະແມ່ນມັນຄັກ. ໄປ ຢ່າງນັ້ນ. ໂອ້ຍ ນັ່ງກ່ອນຕິ ນັ່ງພັກກ່ອນ ແມ່ງກ່ອນ ເອັມກ່ອນ ພັກເຊົາເມື່ອຍກ່ອນ. ໃຜທີ່ສົນໃຈຮ່ວມງານມາ ສາມາດຮ່ວມກັນໄດ້ເດີ ມາຂົນນ້ຳຊ່ອຍກັນ ແມ່ນຫຍັງດອກ ມາຂົນນ້ຳມາເອົາ ມາຊ່ອຍກັນ. ໂອ້ ແມ່ນເບິດເລີຍທຸກຄົນ ມັນຢູ່ໂພງຕົວນີ້ ໂພນປວກນີ້ ມັນກະເຮັດຄວາຍມັນລາມໄປພຸ້ນເບິດ. ພວກເຮົາກໍໄປເລາະອັດໆໆໆ ແຕ່ວ່າເຮົາເນັ້ນຖອກນ້ຳໃສ່ຮູນີ້. ນີ້ຕົວໜຶ່ງ ເຮົາຊິໄປຂຸດກົບຂຸດຂຽດກໍ ໂອ້ຍ ເມື່ອຍ. ຍາວເປັນຊົ່ວໂມງເລີຍ. ມາເມື່ອຍນຳໜູກ່ອນ. ໜ້າທີ່ເຮົາຊິໄປຂຸດກົບຂຸດກະປູກ່ອນເນາະ. ໜ້າທີ່ຊິໄປຂຸດກົບຂຸດກະປູກ່ອນທຸກຄົນເອີຍ. ເອົາມື້ໜ້າຊະ ມື້ນີ້ເອົາໄວ້ສ່ຳນີ້ກ່ອນ. ມື້ໜ້າຈັ່ງຊິພາໄປຂຸດກົບຂຸດກະປູ ມາເຮັດລາບກະປູ. ໃຜເຄີຍກິນເນາະທຸກຄົນເນາະ ລາບກະປູນາ ແຊບໆ. ໄດ້ຈັກ 10-20 ໂຕນີ້ກໍເຮັດລາບ ຫຼືວ່າເຮັດເອາະ ເຮັດອ່ອມກະແຊບ ອ່ອມກະປູນີ້ ໃສ່ຜັກຊີລາວ ປ້າ ຫອມ ຄຶດພາບແບບ ປ້າໂທ້. ຮັບຮອງວ່າທຸກຄົນ ເຈີກັນ EP ໄປລ່າກະປູກັບກົບ. ໂດຍ ຄັບພີ່ນ້ອງ EP ນີ້ເອົາໜູ ເມື່ອຍ ບໍ່ຫຍັງດອກ. ມື້ທຳອິດວາງແຜນຈັ່ງຊີ້ທຸກຄົນ ວາງແຜນມາ ຍ່າງມາທາງນີ້ ເຫັນຫຍັງເອົາເບິດ. ບັດນີ້ມາເຫັນໜູນີ້ກ່ອນ ນີ້ ໂອ້ ຍິ້ມໃຫ້ກ້ອງແດ່ ຫອມໜ້ອຍ. ໂອ້ ຄັກຫຼາຍ. ມາຕິດເລື່ອງອີກບໍ່? ຕິດດອກ ໜູຕາຍແລ້ວ. ຕິດ ກະຖ່າຍລົງມາຕິດ. ຕິດ ກູເງິນແຕ່ຊິເບີມັນໄປ ມາຕິດກະໄດ້. ຄລິບບາງກ່ອນເນາະທຸກຄົນ ບ່າວໂຕກໍໄດ້ບໍ່ໄດ້ເງິນໄດ້ຄຳຊ້ຳ. ຄລິບບ່າວໂຕໄປເອົາຮາກຢາວິເສດໄປໃສ່ປ່ານະ ຄລິບຕົວນັ້ນ ບໍ່ໄດ້ຮອດ 1 ໂດລາ ບໍ່ໄດ້ອີ່ຫຼີດອກ. ໂອ້ຍ ແຕ່ເສຍດາຍ ແຕ່ວ່າບ່າວໂຕກໍຢາກຖ່າຍໃຫ້ທຸກຄົນເບິ່ງວິຖີຊີວິດບ້ານໆ ຫາກິນຫາຢາກ. ໂອ້ ເມື່ອຍ. ໄປເມືອບັດນີ້ທຸກຄົນ ກັບ ໄດ້ໜູຕົວໜຶ່ງ ມີແຮງໄປ. ຊິໄປຫວ່ານແຫຫາປູຫາປາກໍບໍ່ມີແຫເນາະ ບໍ່ຫຳນ້ອຍກໍໄດ້. ເອົາໄປນີ້ຕິນີ້ ຄືຊິແບກຈົກອະ. ເອົາຂູດໄປແດ່. ໂອ້ ສະເພາະວ່າຮູມັນສອດພຸ້ນ ສະແດງວ່າເຮົາ ຮູມັນຢູ່ 2-3 ປີແລ້ວ ກັບເຂົາມັນຢູ່. ໂອ້ຍ ເອົາບໍ່ເບິດທຸກຄົນເອີຍ ເຮົາເອົາບໍ່ເບິດ ອັດຮູມັນບໍ່ເບິດ ແຕ່ວ່າເມື່ອຍຫຼາຍ ໄດ້ໂຕໜຶ່ງກໍມີແຮງແຫຼະ ພໍໄດ້ໃຫ້ທຸກຄົນເບິ່ງ ແຕ່ວ່າບໍ່ຮູ້ຊິເອົາໄປເຮັດຫຍັງກິນທຸກຄົນ. ແນະນຳເມນູມາເດີທຸກຄົນເດີ. ໜູນີ້ ປີ້ງບໍ່ແຊບ ປີ້ງທາປາແດກ ເຄີຍກິນບໍ່ຫອມໜ້ອຍ? ປີ້ງທາປາແດກ ຫອມດີ. ປາແດກກໍຕ້ອງປາແດກອັນນັ້ນເດ້ທຸກຄົນ ປາແດກແບບເຮົາເຮັດເອງຊີ້ນະ ບໍ່ແມ່ນປາແດກກະປຸກກະປຸກກະປິກແບບສຳເລັດຮູບມາແລ້ວນະ ມັນຈັ່ງນົວ. ຈະໄດ້ຊິຕົ້ມນ້ຳບໍ່? ຕົ້ມເລີຍ ນ້ຳກໍໃສ່ໆ ທຸກຄົນ ນີ້ນ້ຳໜອງ ລະວັງປີ້ງເດີເວີຍ ປີ້ງໂຄດຫຼາຍ ໂອ້ຍ. ມາເດັກນ້ອຍຫາຜູ້ເຫັນຈັບ ມັນແຊ່ເບິດມື້ຍັງບໍ່ຈັບ. ເຮົາຕັກນ້ຳຊື່ໆນະທຸກຄົນ ເຮົາຕັກນ້ຳຍັງເຕັມ. ເພາະຫຍັງວ່າ ບ່າວໂຕກໍບອກຫອມໜ້ອຍຢືນຕັກນ້ຳຢູ່ແຄມຈັ່ງຊີ້ ເຕັມເບິດ ມັນຂຶ້ນມາຈັບຕີນຈັບຂາບ່າວໂຕ ກໍບອກຫອມໜ້ອຍ. ມາເດັກນ້ອຍມັນໂຕນ້ຳໂຕຕາມໂຕຕາມ ບໍ່ໄປກັດມັນ. ໂອ້ ມັນກໍເລືອກກິນອີ່ເນາະ ບໍ່ກິນເດັກນ້ອຍເລືອດໜ້ອຍມັນຊິວ່າ ມັນກິນແຕ່ຄົນຫຼໍ່. ຄົນຈົນຄືອ້າຍ ຍາມກາງເວັນກໍໄປໄຕ້ໜູ. ໂອ້ຍ ສ່ຳນີ້ບໍ່ຕິດ. ເຮັດເມນູຫຍັງກິນມື້ແລງ? ຈັກຊິເຮັດຫຍັງກິນທຸກຄົນເອີຍ. ກິນໂລດຈ້ະ. ມຶງບໍ່ກິນຫວາ? ບໍ່ກິນກໍມີແຕ່ໄປໃຫ້ອ້າຍມຶງຫັ້ນແຫຼະເຮັດກິນ. ໂອ້ຍ ເມື່ອຍຫຼາຍ ບໍ່ໄດ້ ແບບເຮົາບໍ່ໄດ້ອອກກຳລັງກາຍດົນຈັ່ງຊີ້ນະທຸກຄົນ ເມື່ອຍອີ່ຫຼີ ຮູ້ສຶກເພຍໆອີ່ຫຼີ. ໂອ້ ກະຢ່າ ໄດ້ໂຕໜຶ່ງໄດ້ມີແຮງໄປທຸກຄົນ. ໄປ ນີ້ ໄດ້ໂຕໜຶ່ງ ຢ່າມັນເນາະ. ມື້ໜ້າເຈີກັນ EP ໃໝ່ເດີທຸກຄົນເດີ. ດຽວໄປເຈີກັນ EP ຫາກົບຫາກະປູຊະ. EP ນີ້ຫາໜູ ເອົາໄວ້ສ່ຳນີ້ກ່ອນ. ຈັ່ງໃດກໍຝາກທຸກຄົນກົດໄລກົດແຊບ່າວໂຕເດີທຸກຄົນເດີ ຫຼືວ່າເບິ່ງໂຄສະນາເນາະທຸກຄົນ ເພື່ອເປັນລາຍໄດ້ຫຼັກຂອງບ່າວໂຕຫັ້ນແຫຼະ. ຫຼືວ່າໃຜທີ່ໃຈດີໃຈໃຫຍ່ກະສະປອນເຊີແຮ່ ຊື້ແຮ່ບ່າວຫອມໜ້ອຍ. ແຮ່ບໍ່ມີ ແຮ່ບໍ່ມີມອງ ເພິ່ນວ່າຕ້ອງການສະປອນເຊີດ່ວນ. ເມື່ອຍ ກຳລັງຊິຍ່າງເມືອທຸກຄົນ. ຊິເອົາໄວ້ສ່ຳນີ້ເດີທຸກຄົນເດີ ຄລິບນີ້. ຈັ່ງໃດກະຝາກທຸກຄົນກົດໄລກົດແຊອີກເທື່ອ. ບາຍບາຍ ພໍ້ກັນຄລິບໜ້າ. ບາຍບາຍເດີ.